ອັນນີ້ບໍ່ພໍ່ເຈົ້ານະ? ໂດຍ. ອັນນີ້ບໍ່? ໂດຍ. ມາແຕ່ທາງໃດນີ້? ມາແຕ່ເທິງ. ໂອ້ ພໍ່ແທ້ໆເຈົ້ານີ້ບໍ່? ໂດຍ. ຄືກັນອີ່ຫຼີໄດ໋ພີ່ນ້ອງເອີຍເນາະ. ໂອ້ ເບິ່ງແດ່ວ່າຍາວ ໜ້າຄືກັນເນາະນີ້ເນາະ. ແຕ່ມັນໃຫຍ່ເດ້. ຄືນແລກເຮົານອນບໍ່ຫຼັບເຮົາ. ນອນໄປນຳແລ້ວກະຊິໄດ້ຍິນສຽງລົດ ສຽງລົດແລ່ນແບບນີ້ເບິດຄືນບໍ່ຫຳ? ໂດຍ. ຈະໃຫ້ນອນນຳຊີ້ເລີຍໄດ້ບໍ່? ໄດ້. ນອນເປັນໝູ່ເຈົ້າຊີ້ໄດ້? ໄດ້. ໂອ້ຍ ຕື່ນສວຍໄດ້ນະ. ຕື່ນເຊົ້າ ເຮົາກໍຕື່ນເຊົ້າ. ໂອເຄ ພີ່ນ້ອງເອີຍ ເປີດພາບເປີດຄລິບມາອີກ ວັນນີ້ກໍຖືວ່າ ໂອ້ ລຽບຮ້ອຍ ຮ້ອຍລຽບແລ້ວເນາະ ທາງຊ່ອງລົມຂອງນ້ອງສາຍຟ້າເພິ່ນ. ບໍ່ແມ່ນຂອງເຮົາ. ບໍ່ແມ່ນເນາະ. ຮະ? ຂອງໃຜເກາະ? ຂອງບຸນທະວີ. ບຸນທະວີ ເອີຍເນາະ ຊາດຈື່ຄັກຈື່ແນ່ ເອົາຄັກເອົາແນ່ອີ່ຫຼີ ພີ່ນ້ອງເອີຍ. ຂອງບຸນທະວີເພິ່ນວ່າ. ຂອງເຮົາ ຂອງເຮົາຊິໃສ່ທາງຫ້ອງນ້ຳຂອງເຮົາ. ໃສ່ທາງໃດ? ບ້າຕິ ໃສ່ທາງຫ້ອງນ້ຳມັນບໍ່ເຂົ້າກັນຕິຫາ ມັນຄົນລະທາງ. ເອົາໃຫ້ລົມພັດມາ. ເອີຍ ມັນຄົນລະໝ່ອງຕິ. ສະບາຍດີກ່ອນ ສະບາຍດີດູ. ສະບາຍດີ. ບໍ່ມາລະອ້າຍເນາະ ມື້ນີ້ເນາະ ລຽບຮ້ອຍແລ້ວເນາະ. ໂດຍ. ໂອ້ຍ ພີ່ນ້ອງເອີຍ ລຽບຮ້ອຍ ຮ້ອຍລຽບລະ ທາງອ້າຍເພິ່ນກະສຸດ ສຸດແຕ່ຊິເວົ້າລະ ເບົາລີກໍບໍ່ຈັກຄວາມເວົ້າຄວາມວ່ານຳແຫຼະ ພີ່ນ້ອງເອີຍ ເພິ່ນບໍ່ມາລະ ສຸດແລ້ວແຕ່ເພິ່ນ ໂຕນີ້ກໍໄດ້. ເອີຍ ບ້ານມັນກະຕູ້ບົງເອຍມານີ້. ເກັບໄວ້ຈົບດີເດີ ຫາມເດີນະເດີ ລົດມັນເຫ່ຍເດີ. ສັ່ງມາໃຫ້ຄົບໄປແລ້ວໂຕນີ້. ເອົາ ຖືວ່າພໍແລ້ວກໍພັກເບກແລ້ວພີ່ນ້ອງເອີຍ. ອັນນີ້ກໍພໍຈຳຄິມມິມ ທາງນີ້ກໍຈຳ ຈຳມາແລ້ວ. ບໍ່ຊ່າງ ມື້ອື່ນເຈົ້າເຮັດໃຫ້ມັນໄດ້ໂລດເຄິ່ງໜຶ່ງ. ມື້ອື່ນນີ້ກໍ ຂອງເຮົາເຈົ້າເຮັດໃຫ້ມັນໄດ້ໂລດຊຸດ. ມື້ອື່ນນີ້ກໍ ມື້ອື່ນນີ້ກໍຫ້ອງສາຍຟ້າ ພີ່ນ້ອງເອີຍ. ກໍຢູ່ພຸ້ນມື້ອື່ນ. ຄືບໍ່ໃຜເວົ້າ ມື້ອື່ນຍ່ອງໄປເຊົ້າໂລດ. ຍ່ອງເລີຍມື້ອື່ນນີ້. ບໍ່ ລູກດຽວ ບໍ່ເຮັດຫຍັງ. ໃສ່ຊ່ອງໃດ ໃສ່ທາງໃດເຈົ້າເວົ້ານະ? ຮະ? ມັນຜິດກັນ. ໄປທາງໃດ ໃສ່ທາງໃດ? ໂອ້ຍ ໂອ້ຍ ເກືອບຂາເຂັດ. ໃສ່ທາງພີ້ ເນາະ. ໃສ່ທາງໃດ? ໃສ່ທາງໃນພີ້. ໂອ້ຍ ໃສ່ທາງດຽວກັນຫັ້ນແຫຼະ. ບໍ່ຄັກ. ບໍ່ມັກ. ໃສ່ອັນດຽວກັນ. ຢາກໄດ້ອັນເດໂຕນີ້. ນີ້ ໃສ່ນັ້ນນີ້. ໃສ່ໝ່ອງດຽວກັນ. ໂຕໜຶ່ງມັນຊິຢູ່ເທິງ ໂຕໜຶ່ງມັນຊິລຸ່ມ. ລະແກະແລ້ວເນາະ. ໂດຍ. ແກະແບບແລ້ວ. ເຮົາແກະແລ້ວທັງ ເຈົ້າແກະບໍ່? ຂອງເຮົາ ແກະແລ້ວລຽບຮ້ອຍເນາະ. ເອົາໄມ້ຄີບໂຖມາໄວ້. ເອົາໄວ້ຄີບໄຂ່. ອື່ນກໍພີ້ ບືນນີ້ຕິດບານ. ເອົາ ຂະໜົມຄືເບິດໄວເຂົາວະ. ປ້າໄປນັ່ງ ອ້າຍຊິຖາມອັນນີ້ນຳເຈົ້າໜ້ອຍໜຶ່ງໄປ. ກັບໃຜ? ມີແນວຖາມຢູ່. ໄປນັ່ງ ໄປນັ່ງລົງ ນັ່ງລົງ. ພີ່ນ້ອງເອີຍ ໂອ້ ເບິ່ງຄລິບໃຜນະເອີຍ. ໂອ້ ໄກຢູ່ແບບນີ້ ຊົມເຊີຍເດີ ຊົມເຊີຍເດີ. ເບິ່ງຕົວໃດມັນບໍ່ໄດ້ ມັນບໍ່ຂຶ້ນ ມີແຕ່ເພັດນີ້ແຫຼະຂຶ້ນ. ຕົວລຸ່ມນະ ບໍ່ເບິ່ງກໍແຍ່ ຕົວລຸ່ມນີ້ ນີ້ບໍ່ເບິ່ງກໍແຍ່ ຕົວລຸ່ມນະ. ເບິ່ງໄດ້ ແລ້ວ. ແລ້ວຕົວລຸ່ມຂອງໃຜ? ຕົວລຸ່ມ ຕົວລຸ່ມເຮົາບໍ່ຕ້ອງເບິ່ງ ຕົວລຸ່ມນະ. ເອົາໃຫ້ສີເຫຼືອງນັ້ນ ມັນຈັ່ງຄັກ. ເຮັດຫຍັງເກາະ? ຊິຕົ້ມໄກ່. ຕົ້ມໄກ່. ຕົ້ມໄກ່ໃສ່ຜ້າ ບໍ່ຫຼັບນອນເທື່ອແທ້. ບໍ່ ເຈົ້າໄປນັ່ງທາງຝັ່ງພໍ່ຊ່າງພຸ້ນໄປ. ພຸ້ນບໍ່? ມັນຈັ່ງເຫັນແຈ້ງ. ມັນມີທີ່ຍາກ. ອັງເກີມ ໄດ້ຕັ້ງໃຫ້ເພິ່ນນັ່ງແດ່. ນັ່ງໂລດ ນັ່ງໂລດ ນັ່ງກ່ອນເພາະ ເປັນຫຍັງ? ເຊື່ອມບໍ່? ເດ້ຕັ້ງ. ອັງເກີມ ສັນຍານບໍ່ມີ. ເຊື່ອມຮອດຈັ່ງແຮງ. ແຈ້ງ ມັນແຈ້ງໂພດບັດນີ້. ຈະໃສ່ຫຼັກຫຍັງ? ຫຼັກຫ້າ. ໃຜຊິກິນນຳ? ຄັນຫຼັກຫ້າຊິ ໄປຖາມກັນ ຂ້ອຍກໍໜ່ວຍໜຶ່ງໄປ. ພໍເດ້ ພໍແລ້ວ ເອື້ອຍໜ້ອຍໜຶ່ງເນາະ ສາຍຟ້າ ເອົ້າ ໂອ້ ສອງ ພິລຶກ ເອົາສອງໄດ້ຫາ ໃຊ່ແລ້ວ ເອົາໜ້າເສັງກັນບໍ່ ມີສັນຍານອີກແລ້ວ ຕ້ອງມັນນະ ຢ່າໄປສັ່ນມັນ ຈະເອົາມັນມາ ອຶບ ໜຶ່ງ ຫາກັນເລີກງານແລ້ວກໍໄດ້ພຸ້ນ ເບິ່ງແດ່ ອັນ ເອົາໜ່ວຍໜຶ່ງ ຂໍອະນຸຍາດນະ ທ້າວເມຍຊ່າງລາວນະ ງອກກັນຕອນ ບໍ່ລີເດ້ ດຸມາອັນນີ້ລາວນີ້ກໍໄດ້ ບໍ່ລີ ເຈົ້າຊິເອົາຈັກໜ່ວຍໄຂ່? ໜ່ວຍດຽວ ອ້າຍບອກແລ້ວເດ້ ເຮົາກໍໜ່ວຍດຽວ ບໍ່ມີໃຜກິນນຳ ໂອ້ ນີ້ຄືບັນຫານີ້ ສີ່ ສີ່ລະ ສາຍຟ້າ ເຈົ້າປ່ຽນພໍ່ຊ່າງລາວ ແລ້ວພໍ່ຊ່າງລາວມານັ່ງພີ້ ແລ້ວອ້າຍຊິໄປນັ່ງໃກ້ເຈົ້າ ລິກ ເນາະ ໂອເຄ ໄປ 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 ເຈົ້າຊິໄປອາບນ້ຳບໍ່? ມານັ່ງຄຸຍນຳກັນກ່ອນກໍໄດ້ ໂອເຄ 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 ໂອ້ຍ ຕັ້ງຕ່ຳ ເຮົາຢາກຕັ້ງນັ້ນ ມາ ແມ່ຂອນກະດຸກກະດິກນະ ນັ່ງສູງນະ ເອີ ໂອ້ ນັ່ງ ໄມ້ຂອນກະດຸກ ຍັງຢາກກິນແກງໜໍ່ໄມ້ຢູ່ບໍ່? ບໍ່ພໍ ເຢັນແທ້ ຄັນປົ່ນກົບໃສ່ເຈົ້າ ມັນກ້າມມັນໄດ້ຊ່ຳນີ້ ປົ່ນຂຽດປົ່ນກົບ ອ້ອມຂຽດມັນໜາວ ນັ່ງສູງກວ່າໝູ່ ໂອເຄ ຂໍອະນຸຍາດເດີພີ່ນ້ອງເດີ ດຽວມານັ່ງຖາມ ມີເລື່ອງຖາມສາຍຟ້າກ່ອນໜ້ອຍໜຶ່ງມື້ນີ້ ໂອ້ ອຸ່ນໆໆໆ ຈັກນາທີຕົ້ມໄຂ່? ຈັກນາທີ? ຫ້າ ຫ້າ ມັນເປັນໄຂ່ຕົ້ມໄດ໋ລູກຫຼະ ເຂົາເຈົ້າວ່າ ຫ້າ ມັນຊິເປັນໄຂ່ ທາງເຫຼືອງມັນຊິບໍ່ສຸກປານໃດ ຮະ? ທາງເຫຼືອງມັນຊິບໍ່ສຸກ ບໍ່? ຖ້າໄຂ່ຂາວຊິສຸກເບິດ ຄັນຫົກເສືອສຸກເລີຍ ຄັນ 6 ນາທີ ອັນນີ້ບໍ່ພໍ່ເຈົ້ານະ? ໂດຍ ອັນນີ້ບໍ່? ໂດຍ ມາແຕ່ທາງໃດອັນນີ້? ມາແຕ່ເທິງ ໂອ້ ພໍ່ແທ້ໆເຈົ້ານີ້ບໍ່? ໂດຍ ຄືກັນອີ່ຫຼີໄດ໋ພີ່ນ້ອງເອີຍເນາະ ໂອ້ ເບິ່ງແດ່ວ່າຍາວ ແຕ່ວ່າອັນພໍ່ຊ່າງເຫັນແລ້ວເນາະ ເຫັນແຕ່ຄ່າວໆ ແຕ່ເຂົາຍັງນ້ອຍ ແຕ່ເຂົາຍັງນ້ອຍ ບໍ່ເຫັນພໍ່ລາວຫັ້ນນະ ເຫັນແລ້ວມື້ນີ້ແຫຼະ ເຂົາກໍຢູ່ທາງພຸ້ນດອກ ຈັກກັບໃຜບໍ່ແລ້ວ ບໍ່ໄດ້ກັບໃຜ ເນາະ ໃຜກັບໃຜກໍ ໝູ່ລາວ ຄົນໃນແບກເຂົ້າແຫຼະ ຮະ? ຄົນໃນແບກເຂົ້ານຳລາວ ລາວໄປແບກເຂົ້າ ເຂົາແບກເຂົ້າບໍ່? ທັງແຫວນອະໄລນີ້ ເຮົາເຮັດງານແບກເຂົ້ານີ້ ຄືອີ່ຫຼີ ຕອນວິດເຮົາວ່າຈະແມ່ນຜົມໃສ່ບັດໂຈນ ນຶກວ່າໂຈນ ຢ່າໄປຮ້ອງເຈົ້າ ເຈົ້າຈັບເປັນໂຕປະກັນ ໂອ້ ໃຜຊິໃຫ້ໄປໂລເລ ເຈົ້າເປັນຄົນດັງຊະ ຄົນດັງ ແຕ່ຂະໜາດຕັດຜົມເຂົາຍັງບໍ່ເອົາເງິນຄ່າຕັດຜົມເລີຍ ໂອ້ ພໍ່ນ້ອງສາຍຟ້າບໍ່? ບໍ່ເອົາບໍ່? ໃຜເພິ່ນບໍ່ເອົາບໍ່? ບໍ່ຮູ້ຈັກເຈົ້າບໍ່? ລາວເບິ່ງຄລິບ ເຂົາເບິ່ງຄລິບເດ້ ກະນັ້ນແຫຼະ ກະຮູ້ຈັກເຈົ້າແຫຼະ ອັນນັ້ນຫຳ ແມ່ນລະວະ? ໂດຍ ເບິ່ງຄລິບນັ້ນແຫຼະ ກະຈະຮູ້ຈັກ ເຮົາໄປຕັດແຕ່ປອກແກ້ວ ບໍ່ເອົາເງິນມາ ຕັດແລ້ວ ເຈົ້າໄປຊື້ M100 ໃຫ້ເຂົາກິນຫຍັງ ພຸ້ນ ບໍ່ມີ ລືມຊື້ ລືມຊື້ ເອົາ ຮ້ານມັນໄກ ຮ້ານຕັດຜົມມັນກໍຢູ່ຂ້າງໆ M100 ຄືກັນ ບໍ່ໄດ້ ເຮົາຕັດຢູ່ລຽນ ເຮົາຕັດຂຶ້ນ ເຮົາໄປຫົວຄ່ຳບໍ່ຈັກ ຂຶ້ນຫົວຄ່ຳພຸ້ນອີກ ຮ້ານນີ້ເຂົາບໍ່ຕັດເລີຍ ຮ້ານເຂົາປິດ ເຫັນແລ້ວທັງກອກໆ ແຊບແທ້ ສະບາຍດີເດີພີ່ນ້ອງເດີ ຢູ່ດີມີແຮງ ລ່ຳລວຍລອບຄ່ຳ ພໍ່ເຈົ້າລາວຊິໄປໃສ ລາວຈະມາແບກຫາເຈົ້າ? ລາວຕັ້ງໃຈເງິນມາໃຫ້ ກະເພງເນາະ ກະດີແລ້ວ ລາວກະໄດ້ເອົາເງິນມາໃຫ້ລູກພີ່ນ້ອງເອີຍ ລາວໃຫ້ເຈົ້າເທົ່າໃດເກາະ? 150,000 150,000 ໂດຍ ໂອ້ ປະມານ 200 ກວ່າບາດ ພີ່ນ້ອງເອີຍ ກະຍັງດີແລ້ວ ເພິ່ນກະບໍ່ປະບໍ່ຖິ້ມ ໂອ້ ຢາງລະ ຊຸບຕາດຽວເນາະ ເອົາໄມ້ອອກກ່ອນເຖາະ ຄວັດ ເຮົານັ່ງຈັກອັນ ໄມ້ເຮົາຊ້ອນ ສີ່ ຫ້າອັນ ສອງ ບໍ່ແລະ ໝໍລົງແດ່ ໝໍລົງແດ່ ມັນນັ້ນ ເອີ ໄດ້ແລ້ວ ລາວເບິ່ງໂລດເວີຍ ເບິ່ງເບົາລີນະ ດັງກໍໄດ້ນະ ບໍ່ເປັນຫຍັງນະ. ນີ້ ມັນກໍໃສ່ຕູ້ ແລ້ວ ເຫັນວ່າຈະເບິ່ງບ່າວຍາວ ຈອງໄດ້ໃສ່ນີ້ ພໍ່ເຈົ້າ ແລ້ວກໍພໍ່ບຸນທະວີ ແລ້ວກໍພໍ່ອີນາງຫຍັງ? ຫວານເຢັນ ນາງຫວານເຢັນ ແລ້ວກໍທ້າວ ຕົ້ນເຂົ້າ ທ້າວຕົ້ນເຂົ້າ ສີ່ຄົນພຸ້ນ ບໍ່? ສີ່ຄົນ ລູກຂອງລາວນະ ໃຫຍ່ກວ່າໝູ່ໄດ໋ ໝູ່ນີ້ນ້ອຍ ບໍ່? ອັນນີ້ມັນຄຸ້ມຄອງຢູ່ເບິດເລີຍໄດ໋ ເກີນມານີ້ ເອົາແລ້ວເຈົ້າ ເຂົາໄດ້ແລ້ວ ບຸນທະວີ ສາຍຟ້າ ຫວານເຢັນ ຕົ້ນເຂົ້າ ຕົ້ນເຂົ້າ ສີ່ຄົນ ກໍຢ່າ ມີເທົ່ານີ້ແລ້ວຫວາ? ບໍ່ໄດ້ມີຜູ້ເສຍຊີວິດບໍ່ ລູກພີ່ນ້ອງເຈົ້າ? ບໍ່. ໃຜຫຼໍ່ສຸດ? ໂອ້ ຄືແຕ່ ຄືພໍ່ຄັກແນ່ເລີຍ ບາລີເບິ່ງນີ້ ຄັກແນ່ດີເນາະ ຈ່ອຍສູງເຄັກໆເນາະ. ແຕ່ວ່າອັນນີ້ຜູ້ນີ້ແຫຼະ ຍັງນ້ອຍຊື່ໆ ຄັນໃຫຍ່ຊິຜອມໆຄືລາວ ແລ້ວກໍຊິອັນດຽວກັນໂລດ ເບິ່ງ ເຖິງບໍ່ໄດ້ຢູ່ນຳກັນເນາະ. ພີ່ນ້ອງເອີຍ ເຈັບກະແດງແກ້ວເລີຍ ຄືເນາະ ລາວກໍເວົ້າເປັນຄືເຈົ້າຢູ່ບໍ່? ຮະ? ເວົ້າເປັນຢູ່ ເປັນອືແລ້ວເນາະ ເວົ້າບໍ່? ເມຍເວົ້າແປດຄຳ ລາວວ່າຄຳໜຶ່ງບໍ່? ນະ ຄືເຈົ້າ ແຕ່ສູ້ແມ່ລະບໍ່ໄດ້ ບໍ່ໄດ້ດອກ ເບິ່ງ ບໍ່ໄດ້ດອກ. ເອົ້າ ໃຈເດີ ມາຍາວເດີ ຂອບໃຈ ຂອບໃຈ ໄຂ່ ໃຈຫຼາຍໆ ຢູ່ດີມີແຮງ ລ່ຳລວຍໃຊ່ນະ. ໄດ້ພາກ່ອນບໍ່? ນ້ອຍໆນີ້ ເຮົາແມ່ນນ້ອຍເດ້ ໃສ່ເບິດແລ້ວ ເຝົ້າດຽວປັບແລ້ວໄດ້ທາງນີ້ ມັນມີຫົກ ຄົນ ຢູ່ດີມີແຮງ ລ່ຳລວຍເດີ. ເຮົາແມ່ນນ້ອຍໆເດ້ ເຮົາກໍໃຫຍ່ ແມ່ນໃຫຍ່ນະ ໃຈຢູ່ແຫຼະ ໂອ້ຍ ບໍ່ຊ່ວຍໂລດບາດ ໃຫຍ່ໆ ປີ້ງກໍໄດ້ ປີ້ງຕໍ່ກໍໄດ້ ຄັນໄປຊິປີ້ງມັນ ເອົາທຸບໃສ່ຫົວໄດ້ບໍ່? ພໍມັນສຸກເລີຍມາ ເອົາ ປີ້ງມັນແດ່ ບໍ່ແຕກ ບໍ່ແຕກ ມັນສຸກແລ້ວ ພໍຮ້ອນນະພານເນາະ. ນີ້ເຮັດຄືເຮົານີ້ ສັ່ນເສື້ອ. ໂອ້ ຄົນຕະກີ້ຖືຄິງໄຂ່ຕົ້ມນ້ຳຮ້ອນເດ້ ແລ້ວໃສ່ບີດົງກອດເດ້. ບໍ່ມີນ້ຳອຸ່ນ ໄດ້ກິນເຂົ້າກັບໄຂ່ໄກ່ນີ້ສຸດແລ້ວ. ເວົ້າດີຊະ. ອາດຈະຄືວ່າ ເອົ້າ ກໍບໍ່ໄດ້ຊະ ຂົ້ວໄກ່ ຂົ້ວ ມັນບໍ່ມີແນວກິນນະ ມັນກໍຄືກັນ ຕ່າງກັນກັບເຈົ້າດອກ. ອ້າຍມາຫາເຈົ້າຊ່ວງແລກໆ ກິນໄຂ່ໜ່ວຍດຽວ ຈື່ບໍ່? ແຕ່ວັນນີ້ເດ້ ເຮົາກິນເຂົ້າກັບນີ້ໄປແລງ ຍ່າງມາໃຫ້ເບິ່ງ ແມ່ນບໍ່? ບໍ່ເປັນຍາວໆດອກເນາະ. ໄຂ່ໄກ່ໜ່ວຍດຽວນີ້ເບິດຄອບຄົວ. ແມ່ນ ໃສ່ຜັກ ໃສ່ຜັກຫຼາຍໆ ໃສ່ຜັກບົ່ວ ຈຳໄດ້ຢູ່ ແມ່ເຮັດໃຫ້ກິນ. ໃສ່ຜັກຫຼາຍໆ ແລ້ວກະຄົນ ແມ່ນ ຄົນລົງ ທຸບໃສ່ຫົວລອງເບິ່ງ. ລອງດູ ນອນ ເອົາດີ ເອົາດູ ມັນບໍ່ມີນ້ຳ ໃຫ້ແສນໜຶ່ງມາ. ກໍເວົ້າອະໄລ ອີ່ດີ ເຮົາຫັນທຸບໄດ້ ນີ້ ບໍ່ ທຸບໃສ່ຫົວຕົວເອງ. ໂອ້ ທຸບໃສ່ຫົວອ້າຍ ແລ້ວລາວບອກລາວໃຫ້ແສນໜຶ່ງນະ. ຢ່າບອກນະ ລາວບໍ່ໄດ້ວ່າທຸບໃສ່ຫົວເຈົ້າໃດ໋. ລອງວ່າ ເຈົ້າຍົວະໄດ້ນຸ່ງເອີຍ. ເອົາ ເຮົາຢາກທຸບອີ່ຫຼີ. ທຸບໃສ່ຫົວຕົວເອງ ເປາະໂລດ. ມັນແມ່ນເຈັບໄດ້ໄຂ່ນີ້. ບໍ່ຮ້ອນບໍ່? ເບິ່ງບໍ່ຍາວ ບໍ່ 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 ຮະ ບໍ່ ຄົນຊິລອງເບິ່ງໄດ້ບໍ່? ໂອ້ ເຈັບ ເຈັບ ເຈັບ. ເອົາຫົວຮ້ອນໆນີ້ ເຈັບ ເຈັບ. ລອງ ຂໍລອງດີກວ່າ. ລອງ ມາ ໄຂ່ເຈົ້າມາ ຊິຢືມແດ່ ຊິຂອບພົງ. ເຈັບ ເຈັບ ເຄີຍເຮັດຢູ່ ສາວນ້ອຍຕອນນັ້ນ. ບໍ່? ຕອນຢູ່ເຮືອນບໍ່. ອໍ ເຈັບ ບໍ່ເຈັບ ຄ່ອຍໆໜຶ່ງ. ພໍດີບໍ່ນີ້ ໝູ່ມັກບໍ່ນີ້? ພໍດີບໍ່? ບໍ່ ພໍດີຄັບ. ກິນໄກ່ມື້ອື່ນເຊົ້າແລ້ວຍູ້ລໍ້ເດີ. ບໍ່ໄດ້ ໄປປູນໃສ່ແມ່ ໃກ້ແລ້ວນີ້ຫຳໄປ ຍິ່ງແມ່ເຈົ້າມານີ້ ລາວເລັ່ງພໍ່ຊ່າງຄັບ ແລ້ວໄວ. ພີ່ນ້ອງເອີຍ ລາວກອຍໃຫ້ປູນກະແປັບດຽວ ບາດເຮັດໄດ້ ບາດເຮືອນກໍຊິແລ້ວເດ້ ຫ້ອງຫັ້ນນະ ພີ່ນ້ອງ. ມີແຕ່ລາວ ລາວຖ້າຂ້ອຍ ຂ້ອຍບໍ່ໄດ້ຖ້າລາວ. ເອົາບໍ່? ເອົາ ມາ ບາດນີ້ ກໍ່ແລ້ວນີ້ກໍ ເຈົ້າມາໃຫ້ເຮົາຢ້ານບໍ່ສ້າງຍາດເດ້. ກໍ່ແລ້ວນີ້ກໍຊ່ຳເກືອບວ່າແລ້ວລະ ພີ່ນ້ອງເອີຍ. ຕິດບານຕິດຫຍັງມັນກໍບໍ່ປານໃດດອກ ບໍ່ເຫິງປານໃດ ແລ້ວກໍເທພື້ນກໍບໍ່ເຫິງ. ຢາກເຄັມໆ ມື້ດຽວ. ເງິນນຳເຈົ້າເຫຼືອ 2 ລ້ານເນາະ ເອົາຄຸຍກັນເນາະ ຕີໄປ 2 ລ້ານຊະງ່າຍໆ ເຫຼືອ 2 ລ້ານນຳບ່າວຍາວນີ້ ເງິນພໍ່ລາວນີ້ ກັບເງິນພໍ່ຊານີ້ ມັນມີຫຍັງຢາກໄດ້ຫຼືວ່າພໍ່ ບອກເດີ ບໍ່ຕ້ອງເກງໃຈເດີ ບັດເມືອພຸ້ນລະ ຊິເມືອໃຫ້ພໍ່ເຖົ້າ ເມືອກໍ ແຕ່ວ່າເຮົາລືມກໍທວງເຮົາອີກແລ້ວ ເຮົາລືມອີ່ຫຼີ ບໍ່ແມ່ນເວົ້າເດ້ ເພາະວ່າເງິນລາວເອງຫັ້ນນະ ລາວ ມາອີກ ວ່າມັນກໍລືມອີ່ຫຼີ ຊອດ ເມືອແລ້ວ ໃຊ້ຈ່າຍ ມັນມີເຫດຜົນເລີຍເນາະ ໄປໃຊ້ກໍມາຄືເວົ້າຫັ້ນແຫຼະ ເອື້ອຍເມືອມື້ໃດເອື້ອຍ? ວັນຈັນຫວາ? ໂອ້ ມີແຕ່ມື້ອື່ນ ມື້ອື່ນ ທຳໄມນຳຄົນເວົ້າມື້ອື່ນນີ້ເດ້? ພໍແລ້ວກ່ອນ ພໍແລ້ວກ່ອນ ເພາະວ່າມັນຍັງສູງເດ້ ຕິດບານກັບເພນບຸກດອກ ກໍດີຢູ່ ຄັນວ່າຢູ່ເຮືອນບໍ່ມີແນວຫ່ວງ ນີ້ແຫຼະ ມັນ ນີ້ໝາສຳຄັນ ສາມໂຕຫັ້ນແຫຼະ ໝາ ລ້ຽງໝາເປັນພາລະເນາະ ໂອ້ ໂອ້ຍ ເມື່ອຍ ໝາໂຕນັ້ນນີ້ ເຈົ້າໄປທາງໃດເຝົ້າໂລດ ມັນບໍ່ເຫັນເຈົ້າກໍຢ້ານ ຢູ່ເຝົ້າເຮືອນນັ້ນ ເຂົາບໍ່ໄດ້ກິນໝາ ໃຜຊິເກືອມັນບັດນີ້? ມີຄົນທ່ຽວມາເກືອຢູ່ບໍ່? ບໍ່ແລ້ວ ໄປຫາກິນນຳຮ້ານເຂົາ ເອົ້າ ຂອງກະຖິ້ມແຫຼະ ເຂົາກິນເຂົາຍັງໄປຫາເລຍກິນເລີຍ ເດ້ ເອົ້າ ກະບາບມັນຕົວນັ້ນແຫຼະເນາະ ບໍ່ມີແນວກິນ ບໍ່ທຳມະດາເດ້ ໂຕມາຍຸຍໆນີ້ກໍດີ ໂອ້ໂທ້ ລາຄາມັນແພງ ເຮົາຊິຊື້ ໂອ້ ໝາແພງແດ່ນະ ແພງ ເຫັນບ່າວຊຽງຊື້ຢູ່ ເອົາມາໃຫ້ ມັນເຈົ້າຂອງເຂົາຈົນໃຫ້ຍ່ອຍໆແລ້ວ ຂໍກິນບໍ່ໄດ້ ຊື້ໝາໄວ້ລ້ຽງກະ ລ້ຽງໝາ ໝາຈະຄວມ ລາວຊື້ໂຕໃຫຍ່ແລ້ວເນາະ ລ້ຽງໂຕນ້ອຍຊື້ ໄດ້ໂຕນັ້ນຂ້ອຍມາລ້ຽງ ບິກບູ ບິກບູ ມັນຊິລ້ຽງກັບຄະນິງ ມັນຊິໄດ້ ຊິມີຫຍັງກັນຍາກ ບໍ່ມີຄົນຢູ່ເຮືອນຕະຫຼອດຢູ່ ມັນມັກກິນອາຫານໃດ ໝາມີແນວກິນ ຕາຍຕິເຈົ້າ ລ້ຽງໝາລ້ຽງລູກໃນກວ່ານັ້ນ ແມ່ນ ອີ່ຫຼີໄດ໋ ມັນກໍຊ່ຳຄົນຜູ້ໜຶ່ງຜູ້ໃດ ເຜີໆກວ່າຄົນອີກ ມັນກິນນະ ໝາໂຕຢູ່ເຮືອນນະ ໂອ້ ໄປເຖົ້າມັນຈີບໄດ້ເວີຍ ແຕ່ກໍພໍໄດ້ມັນນະ ມັນໄກເຮືອນໄກຫຍັງມາ ກໍງົວເຂົ້າເຮືອນເທົ່າຫຍັງໄດ້ມານະ ແຈ້ງແລ້ວ ບັດເວລາເກືອມັນ ເກືອໃສ່ຊາມດຽວບໍ່ ຫຼືວ່າຄົນລະບ່ອນໂລດ? ເຮົາບໍ່ຮູ້ແມ່ເຖົ້າຄື ໂອ້ ຂ້ອຍຄາຢູ່ນີ້ສີ່ຫ້າໂຕ ມັນກິນນຳກັນໂລດ ນ້ອຍຫຼາຍກໍຢ່າ ປັນດຽວກິນນຳກັນ ສ່ວນມາກມັນຢາກກັດກັນ ບໍ່ ບໍ່ກັດກັນ ເມຍຂ້ອຍນີ້ ໂອ້ຍ ຍາດກັນແຫຼະ ຄັນວ່ານັ້ນກະ ແຊບເນາະ ບໍ່ ບໍ່ ແມ່ນຫຍັງບັດ ອັນເກົ່າມາ ໂອ້ ເຈົ້າຊິຊື້ຫຍັງມາ? ບໍ່ມີລະ ຊື້ໃຫ້ກໍໄດ້ ເອີ ບໍ່ ຄັນວ່າຢາກອັນນັ້ນກະ ຄັນມາເບີອື່ນເດີ ເອົາເບີໃຫ້ເອື້ອຍລາວໃກ້ໆນີ້ ລ້ານສອງເຮ ມາໃກ້ໆນີ້ບໍ່? ເອີ ຮ້ານເອື້ອຍ FC FC ນີ້ ເອີ ພໍຢູ່ ພໍຢູ່ FC ຫຼັງໜຶ່ງພໍຢູ່ເນາະ ພໍລົດຮຸນໄດໜຶ່ງເນາະ ເທພື້ນເນາະ ພໍດີເລີຍ ເອົາຈົບມາ ຈົບນຳຂ້ອຍເນາະ ຈົບ ຍັງນຳຂ້ອຍ ຄັນວ່າ ຫຼືວ່າແລ້ວແຕ່ເຈົ້າສະດວກນະ ຫຼືວ່າເຈົ້າຊິໃຊ້ ໃນຊາຍບໍ່ພໍ່? ເອີ ເອີ ຊາຍພ້ອມໄດ້ເນາະ ພໍບາດ ພໍຢູ່ຕິ ຢ່າງລະເຄິ່ງພໍບໍ່ພໍ່? ຄັນບໍ່ໄລ່ເບິ່ງແຮ່ກັບຊາຍ ຫຼັງລະເຄິ່ງຊິບໍ່ພໍ ສອງຫ້ອງ ຊາຍຫ້າສອບພໍ ໄລ່ເທົ່າໃດເສຍເງິນ 2 ລ້ານ ຫ້ອງນັ້ນເດ 2 ລ້ານເນາະ ບໍ່ ຄວາມໝາຍວ່າມັນພໍບໍ່ ເທພື້ນນີ້ນະ ພື້ນຫ້ອງສອງຫ້ອງນີ້ ຄັນແຮ່ຢ່າງລະເຄິ່ງຫັ້ນນະ ເງິນບໍ່ເວົ້າແລ້ວ ເງິນນະບໍ່ພໍ ບໍ່ດີກໍໄດ້ ເອີ ກໍເຂົ້າໃຈ ແຕ່ວ່າຖາມລາວວ່າມັນພໍບໍ່ຢ່າງລະເຄິ່ງຫັ້ນນະ ພໍຢູ່ຕິ ຄັນວ່າພໍກໍຊິໄດ້ເອົາຊ່ຳນັ້ນກ່ອນ ໂດຍ ຈັ່ງນັ້ນກໍປິດຈັອບໄດ້ນີ້ ເອີ ໂອ້ຍ ເນາະ ຂ້ອຍນຳເດ້ ປ້າເອີຍ ເຮັດໄດ້ ພໍ່ຊ່າງຊິເມືອປະແລ້ວໄດ໋ນີ້ ກໍເມືອເຮືອນລາວພຸ້ນແຫຼະເຮີ້ຍ ເນາະ ໄຫ້ແລ້ວເນາະ ໝໍນ້ອຍໆນີ້ ນະจ๊ະ ໄຫ້ ໄຫ້ວ່າເສຍລົດໄຫ້ ໄຫ້ໄດ້ ມື້ນັ້ນກໍຍັງໄຫ້ລະ ໄຫ້ແລ້ວບໍ່ ເຄີຍ ເຈົ້າບໍ່ຢູ່ນະ ບໍ່ຢູ່ນະ ມື້ນັ້ນໄຫ້ແລ້ວ ໄຫ້ແລ້ວບໍ່ ຕາຊຶມ ຂໍທາງເມືອບໍ່ ເອີ ຢູ່ ລາວບໍ່ໄດ້ຢູ່ ບໍ່ໄດ້ຢູ່ ຢູ່ ຂ້ອຍຊິ ມື້ແກງກິນແກງໜໍ່ໄມ້ນະ ໄປແກງ ບໍ່ ແມ່ນໆ ລາວບໍ່ໄດ້ຢູ່ມື້ນັ້ນ ບໍ່ໄດ້ຢູ່ ບໍ່ໄດ້ຢູ່ ຈະມາ ມື້ແກງໜໍ່ໄມ້ ບໍ່ນິວບໍ່ຢູ່ນັ້ນ ເອົາ ບໍ່ໄດ້ຢູ່ ຢູ່ ຈະໄດ້ມື້ ຍັງນ້ອຍຢູ່ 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 ຊ່ຳນີ້ແລ້ວຂ້ອຍຕີມາຫຼາຍຄົນແລ້ວ ຍັງນ້ອຍຢູ່ ຍັງນ້ອຍຢູ່ ຢູ່ ຢູ່ ກໍບໍ່ ຢ່າຫ້າມນະ ໄລ່ແພ້ຢູ່ນະຊ່ຳນີ້ ຢູ່ ບໍ່ແພ້ຊ່ຳນີ້ ຂ້ອຍບໍ່ຕ້ອງເວົ້າແລ້ວ ກໍຍອມເຈົ້າເທົ່ານັ້ນແຫຼະ ກໍຕີຊ່ຳສາຍຟ້ານີ້ ຕີບໍ່ແພ້ ຍອມເຈົ້າແທ້ໆ ຢູ່ ເຈົ້າຢູ່ ກໍມັນກໍບໍ່ຖາມກິນນ້ຳ. ບໍ່ໄດ້ຢູ່. ຢູ່. ໄປອີ່ຫຼີບໍ່? ອ້າວ. ມື້ກໍເຮັດຄັກແລ້ວ. ທາງອ້າຍຖາມ ແລ້ວກໍຊິຖາມພີ່ນ້ອງນຳ ພີ່ນ້ອງເອີຍ ຖ້າສົມມຸດວ່າເງິນເຫຼືອນີ້ ສົມມຸດວ່າກໍ່ນີ້ແລ້ວເງິນອ້າຍພໍເຫຼືອຢູ່ສັກເລັກສັກໜ້ອຍນີ້ ລະຫວ່າງກໍ່ຫ້ອງນັ້ນ ກໍ່ຫ້ອງໜ້ານີ້ ກັບເທພື້ນ ເທພື້ນເບິດເລີຍນີ້ ເຈົ້າຊິເອົາໂຕໃດ? ເອົາໂຕໃດກໍໄດ້. ເອົາໂຕໃດກໍໄດ້ ໃຫ້ເລືອກ ໃຫ້ເລືອກ. ໃຫ້ເລືອກກໍເອົາຫ້ອງໜຶ່ງກ່ອນ. ເອົາ ພື້ນບໍ່ເທ ຍັງບໍ່ທັນເທ. ໂດຍ. ບໍ່ຢ້ານມັນເປື້ອນບໍ່? ຢ່າມັນ. ໂດຍ. ເບົາລີກໍຍັງຄິດໜັກຢູ່ ຖ້າສົມມຸດວ່າເຮົາມາໄລ່ເບິ່ງເງິນ ຖ້າສົມມຸດມັນພໍເຫຼືອເລັກໆນ້ອຍໆ ຊິພໍໄດ້ຫາພໍ່ລາວຕໍ່ຫັ້ນນະ. ເຈົ້າຊິເທພື້ນບໍ່ ຫຼືວ່າແນວໃດ ຫຼືວ່າຊິກໍ່ອ້ອມກ່ອນບໍ່? ພໍງູງ້ຽວແຂ້ວກະປອມບໍ່ລອຍບໍ່ຫຍັງເຂົ້າ ກະມີສ່ວນໂຕນີ້ ແຕ່ວ່າງົບເຮົາຊິພໍບໍ່? ເບິ່ງຕົວຈິງອີກເທື່ອໜຶ່ງ ຕົວນີ້ກໍໄດ້ ພີ່ນ້ອງເອີຍ. ກໍ່ນີ້ກໍ ປ້າດໂທ້ ຕົວນີ້ຈຳຂີ້ມິມ ຕົວນີ້ຈຳ ຕົວນີ້ຈຳ ພຸ້ນຈຳອີກ ໂອ້ໂຫ ໂອ້ ເບິດຫຼາຍເຕີບ. ຍັງເຫຼືອຈັກຫ້ອງວະ? ຍັງເຫຼືອຫ້າ ຍັງເຫຼືອສີ່ຫ້ອງ. ປະໄວ້ຊິບໍ່ ໄຟຟ້າ? ມັນກໍປະໂກ່ງໂດ່ງນີ້ ມັນກໍ ແລ້ວກໍເອົາລູກຕິ່ງມາໃສ່ບໍ່? ກໍງາມເລີຍເນາະ. ໂອ້ ເປັນໂຮງຮຽນເລີຍເນາະ ຫ້ອງແຖວເລີຍເນາະ. ເອົາລູກຕິ່ງມາໃສ່ບໍ່? ແຂກໃສ່ມາກິນເຂົ້າກິນນ້ຳຢູ່ຄັກ. ຮັບດີ. ຫ້ອງຂ້າງນອກຄູຫາຍ ເອົາກະລັກໄວ້ກະລັກ. ແຕ່ວ່າກໍອຸ່ນໃຈແລ້ວ ບໍ່ໄດ້ເຫັນຈັ່ງຊີ້ ອຸ່ນໃຈແຮງລະ ມີຫ້ອງນອນແລ້ວຫັ້ນນະ. ສະບາຍໃຈຢູ່ ບານຫຍັງກໍໄດ້ຄົບໄປລະ ເຖິງບໍ່ໄດ້ເທພື້ນກໍເອົາຕຽງມາອັນໜຶ່ງກໍມານອນໄດ້ລະ ສະບາຍລະ ໃຫ້ກວ່າເຮືອນເກົ່າເທົ່າໃດເທົ່າ. ໂອ້. ໄມ້ຖູເຮົາກໍຖິ້ມເຈົ້ານີ້ບໍ່ຍາວ ໂອ້ຍ. ນອນຜູ້ດຽວບໍ່ແລງນີ້? ຜູ້ດຽວ. ສາຍດຽວ. ລະວັງເດີ. ຢ້ານໄປເຊີງຜີ. ນັ້ນແຫຼະ. ຂ້ອຍບໍ່ໄດ້ເວົ້າ ເຈົ້າເວົ້າເອງເຈົ້າ. ມັນມາພໍດີ. ເຈົ້າເຮັດຈັ່ງໃດ? ມັນມາພໍດີ ເອົາໄມ້ຄ້ອນໄລ່ມັນ. ມັນບໍ່ຢ້ານດອກ ເບິ່ງນະ. ຢ່າລົມ ບໍ່ ຢ່າເປັນໝູ່ນຳກັນຫັ້ນນະ ຢ້ານປາດກັນ. ຢ້ານ ຄຳຢ້ານບໍ່ຢູ່ບໍ່ຮອດຈຸດນີ້ດອກ. ມັນຈຳເປັນແລ້ວ. ເຮົາຢ້ານແຕ່ມັນບໍ່ມີ. ອ້າວ ຮ້ອຍປີ ຢ້ານແຕ່ບໍ່ມີຜີບໍ່? ໂດຍ. ເຈົ້າວ່າມື້ອື່ນອ້າຍເຈົ້າຊິມາບໍ່ຫະ? ຍັງບໍ່ຮູ້. ບໍ່ມາ ພຸ້ນນະ ຕະຂວບເກົ່າອີກພຸ້ນນະ. ຈັກມື້ຮອບທີ່ແລ້ວຫະ? ສີ່ຫ້າມື້ວະ ສາມ. ລາວຊິວ່າໝູ່ປັ່ນເຂົ້ານີ້ ໄປຍໍເຂົ້າໃສ່ໝູ່ນີ້ ໄປສີເຂົ້າ ໄປແບກເຂົ້າກິນເຫຼົ້າ. ແບກຂຶ້ນແລ້ວ ແຕ່ໄປສີບັດນີ້ ໄປກິນບັດນີ້. ໄປກິນບໍ່? ໄປກິນນຳແດ່. ລາຍງຽບນະໝໍນີ້. ແມ່ນ ບໍ່ຖຽງ ບໍ່ຖຽງ. ເຮົາເວົ້ານີ້ ເຮົາເວົ້ານີ້ບໍ່ຖຽງ ບໍ່ຫຍັງ ໂດຍຢ່າງດຽວ. ບໍ່ຮ້າຍບໍ່ຄຽດເຮົາອີກແລ້ວ ເຮົາເວົ້ານີ້. ຈັກໄດ້ຢູ່ໃນໃຈບໍ່ຈັກຕົວນະ. ຢາກຮ້າຍຢູ່ບໍ່ ຫຼືວ່າແນວໃດ ແຕ່ມາບອກກໍຢອກຫົວເຮົາກໍຄືເຫັນນັ້ນແຫຼະພີ່ນ້ອງເອີຍ. ອັນນັ້ນຄລິບເຮົາກໍບໍ່ໄດ້ອີ່ຫຍັງມາກມາຍ ກໍປົກກະຕິຖ່າຍກັນຫັ້ນແຫຼະ. ເຈົ້າ. ຮະ ເຈົ້າເຄີຍເຫັນບໍ່? ບໍ່ໄດ້ວ່າມີການບັງຄັບໃຫ້ນ້ອງຕ້ອງເວົ້າຫວານເວົ້າຫຍັງບໍ່ໄດ໋. ນ້ອງເວົ້າປົກກະຕິ ນ້ອງເວົ້າເອງ ຄືນ້ອງບຸນທະວີກະ ອັນນີ້ກໍຄືກັນ ປົກກະຕິນີ້ ກໍແນະນຳຢູ່ແນວໃດມັນດີໆກະ ແຕ່ວ່າເພິ່ນກໍເວົ້າເອງເພິ່ນຫັ້ນແຫຼະ. ຄືຕອນນັ້ນກໍຄືບຸນທະວີເພິ່ນກໍເວົ້າແນວນັ້ນ ທຳມະຊາດຂອງເພິ່ນໄປ. ແຕ່ກະຊີ້ແຫຼະ ບັດຢາກໄປກໍມາຫາ ນຶກວ່າເວົ້າຄັກແນ່ແລ້ວເດ້ຄືນນີ້ກະ. ເຈົ້າຊິໄປບໍ່ຫຳ ບືນໄປບໍ່? ບໍ່ໄປ. ບໍ່ໄດ້ໂທເບິ່ງອ້າຍວ່າເປັນຫຍັງລະບໍ່ຈັກບໍ່? ບໍ່. ເປັນໄປຊັ້ນດອກເນາະ. ເຮົາປິດເນັດ ເຮົາແບັດເຮົາ ຢູ່ແລ້ວບໍ່ໄດ້ໃຊ້ແລ້ວໄປບໍ່ ຫຼືວ່າໃຊ້ກໍໄປຄືເກົ່າເນາະ ໄດ້ຄົນຢາກໄປ ກໍໃຊ້ໄປຊື້ຂອງກິນໄປຊື້ດອກ. ກຳລັງຢູ່ໃນໄວຢາກໄປໄດ໋. ນີ້ລະກາຍປາເຫັນໝູ່ແລ້ວຢ້ານຢາກໄປ. ນັດກັນໄວ້ແຫຼະ ມື້ອື່ນນີ້ໄປມານາກູເດີ ມື້ອື່ນເດີ ໄປນຳກູ ມ່ວນບັດນີ້. ເຄີຍເປັນຢູ່ພີ່ນ້ອງເອີຍ. ແມ່ກະດຸດກະດິດກະຕຶງແບ່ງກັນນະ. ໄປ ນີ້ໄປເອົາຂະໜົມມາໃຫ້ພໍ່ຊ່າງ ແລ້ວກໍຊິເອົາ ມານັ່ງ ມານັ່ງ ນັ່ງນຳກັນ. ຈຶ່ງດຶງແທ້. ໃຫ້ກະດຸດກະດິດນີ້ຄືຂອງເຮົານີ້ນັ່ງ. ເອົາ ເວົ້າໂລດເດີ ເວົ້າກັນຖ້າໂລດເດີ ບໍ່ໄດ້ປິດກ້ອງເດີ. ໂອເຄ. ສະຫຼຸບວ່າ ຜົມຂ້ອຍກັບຜົມເຈົ້າໃຜ ຜົມໃຜຍາວກວ່າກັນ? ຜົມເຮົາ. ຂອງຂ້ອຍຍັງບໍ່ຍາວບໍ່? ຍັງຮອດເດືອນໜຶ່ງຍັງບໍ່ຍາວຢູ່ເນາະ. ເພິ່ງເຕີບໄປໄດ້ຜົມນີ້ກໍເພິ່ງຊິຍາວນີ້ເນາະ. ເອີ ກໍບໍ່ຮອດແລ້ວ ຈະໄປຫວ່າງໃດນີ້ ຫວ່າງຊ່ວງ ໜວດຍາວໄວກວ່າອີກນີ້. ເອີ ເວົ້າແລ້ວນີ້ນະ ແຊບໍ່ໄດ້ແຫ້ງອອກເລີຍ. ຜົມເຮົານີ້ແປັບດຽວ ຜົມເຮົານີ້ບໍ່ຮອດເດືອນ. ໂອ້ຍ ເຮົາຕັດກໍ ໄປອາບນ້ຳເດີ ສີ່ຫ້າມື້ໜຶ່ງກໍດຳແລ້ວ. ໄປອາບນ້ຳເຊັງກັນໄປ. ບໍ່ກະຕິວ ຈ້າງເຮົາ 200,000 ເຮົາຊິໄປອາບ. ຈ້າງເຮົາ ໂອ້ຍ ແສນໜຶ່ງຍັງບໍ່ມີ. ໂອ້ ກໍຊັ້ນກໍໄດ້ເງິນກໍຊິຮັບຈ້າງ ໄປເຮັດເຮືອນໃຫ້ເຈົ້າບໍ່ ຄັນມີເງິນ. ບໍ່ ເອີຍ ລາວກໍອາບແລ້ວບໍ່ມື້ນີ້? ຍັງ ບໍ່ອາບແລ້ວເນາະມື້ນີ້ເນາະ. ຈັກໜ້ອຍວ່າ ຈັກແລ້ວຈັກໜ້ອຍ ບໍ່ອາບກໍໄດ້. ລອງ ໄດ້ແລ້ວ ໄດ້ບໍ່? ມື້ວານເຈົ້າຄືແມ່ນອາບ ມື້ວານນີ້. ເອີ ເມຍເຈົ້າ ໄປອາບເທື່ອໜຶ່ງ ມື້ວານ. ອາບແລ້ວເຮົາເຊົ້ານີ້ ສ່ວນມາກຊິອາບຕອນເຊົ້ານະ. ຈາກໂລດລະ ຕອນແລງນີ້ຢາກລຸຍແລ້ວເຮົານີ້ ຢາກຍອມແລ້ວ. ເຊົ້ານີ້ອາບແລ້ວບໍ່? ຮະ? ເຊົ້ານີ້ອາບແລ້ວ. ອາບແລ້ວ. ເອີ ລ້າງຄັກໆໆ ເຊົ້ານີ້. ຄັກຢູ່ ເຮັດເພິ່ນມື້ເຊົ້ານີ້ ທ່ອນໆຢູ່ ສະຜົມຢູ່ ຫົວໂລ້ນທ່ອນໆ. ໂອ້ຍ ເມື່ອຍເດ້. ຄັກຢູ່. ເອີ ມື້ນີ້ໄດ້ຫຍັງ? ໂອ້ຍ ໃຜໂທມາອີກແລ້ວ? ເອົ້າ ເມຍໂທມາຕະຫຼອດບໍ່? ເອີ ຄ່ອຍແບ່ງກັນ. ຮັບເລີຍບໍ່ຍາວ ຮ້ອຍຄາຣາບາວ. ຮັບເລີຍບໍ່ລີ. ໂອ້ຍ ເອົາໄປກິນມື້ອື່ນ. ເມຍ ມີຕົວນີ້ ເອີ ແບ່ງກັນກິນນີ້ແຫຼະ. ອ້າວ ໃຜໂທມາ? ໂທລະສັບບໍ່ຍາວ. ເອົາໃສ່ນີ້. ຕົ້ມກິນກ່ອນ. ເຂົ້ານີ້ ເອີ ພໍໄດ້ມີແຮງ. ໂທລະສັບເຈົ້າໃຜໂທມາ? ເດ້ ເພິ່ນຮັບໄປເດ້. ກິນຕໍ່ບໍ່ສາຍຟ້າ? ໃຜຊິກິນ? ກິນບໍ່? ເຫັນທ້ອງແຕກພໍແລ້ວແຫຼະ ນອນແລ້ວບັດນີ້. ເອົ້າ ນອນໄດ້ແລ້ວ ໄປ ລົມກັນນີ້. ເອົ້າ ຂຶ້ນຖຽງເຈົ້າ. ເອົາ ຂອບໃຈເດີ. ໂອເຄ ຢູ່ດີມີແຮງເດີ ພໍ່ພັກຜ່ອນຊະ. ໂດຍ ຊິໄປເບິ່ງສາຍຟ້າເພິ່ນຢູ່ເພິ່ນນອນກັນຢູ່ແນວໃດ ນອນແນວໃດ. ເອີ ໄປ ເຮົາຕ້ອງຖືຕົວນີ້ຂຶ້ນ ເຮົາຕ້ອງຖືຕົວນີ້ຂຶ້ນໄປນຳ. ເອີ ໄປ ເປີດໄຟໃຫ້ຢູ່ຊິ ເປີດໄຟຊະ. ແບັດເຮົາຍັງ 100 ຜູ້ແບັດເຮົາ. ມີແລ້ວ ສາຍຕື່ນ. ໄປ ໄປ ເປີດໄຟສາຍກ່ອນ. ຈະນອນແບບໃດ? ບໍ່ໄດ້ເປີດເນັດບໍ່ຊະຄັບ? ເປີດ. ຍັງຢູ່ບໍ່ເນັດນະ? ຍັງ. ຢູ່ຄົນດຽວ. ໄປສົ່ງມາອ້າຍບໍ່? ຊິເປະເລີຍເບິ່ງ. ແມ່ນບໍ່? ທີມງານສູ້ບໍ່ຖອຍ. ຈ້າ. ແມ່ນບໍ່? ມາ ນອນນີ້ເລີຍບໍ່? ໂດຍ. ໂອ້ ບໍ່ນອນບຸນທະວີນີ້. ນອນບຸນທະວີບໍ່ນີ້ນະ? ໂດຍ. ນີ້ເນາະ ໜາວແຮງອີ່ຫຼີມື້ນີ້. ບໍ່ໄດ້ຄ່ອຍຂຶ້ນມາໃຫ້ພີ່ນ້ອງເບິ່ງຈັກເທື່ອໄດ້ນອນແນວນີ້. ເຮົາໜາວສຸດເລີຍ ບໍ່ແມ່ນເຮົານອນ. ນີ້ຄືໝ່ອງນອນນ້ອງເພິ່ນ ເດີ ເອົ້າ ໝ່ອງນອນປະຄຳ. ເອົາໄຟຈັບ ໜາວ. ອັນນີ້ນອນນີ້ບໍ່ແລງນີ້ຕິຫາ? ໂດຍ. ຕົວນີ້ເສື້ອ ອັນຕົວນີ້ບໍ່ ອ້າຍເອົາໃຫ້ນະ ຢູ່ພີ້. ໄປເອົາໄວ້ພີ້. ຕົວໃດກໍເຈົ້າເລືອກຕົວນີ້ລະວະ? ຕົວນີ້ແລ້ວ ບຸນທະວີເພິ່ນນອນ. ເອົ້າ ໄປໃຫ້ອ້າຍນອນຕົວນັ້ນບັດນີ້. ເສື້ອເຮົານີ້ລະ. ນອນຢູ່ນີ້ຄົນດຽວ ພີ່ນ້ອງເອີຍ. ເອີ ມື້ຄືນນອນນຳກັນ ມື້ຄືນ. ມື້ຄືນນີ້ນອນນຳກັນນີ້ເລີຍ. ໂດຍ. ໂອ້ ພີ່ນ້ອງເອີຍເນາະ ກະເກັບກວາດແດ່ເດີຫຳເດີ. ໂດຍ. ແນວໃດມັນບໍ່ນັ້ນ ເຈົ້າກໍເກັບພັບເປັນລະບຽບຮຽບຮ້ອຍໃຫ້ມັນເບິ່ງສະອາດສະອ້ານ ຢ້ານງູງ້ຽວແຂ້ວກະປອມມັນລອກລອຍຂຶ້ນມານີ້. ເອີ ເອີ ເອີ. ເກັບເງິນໄວ້. ໂພດໂພ ພີ່ນ້ອງເບິ່ງຫາ ເບິ່ງ ຂໍອະນຸຍາດເດີພີ່ນ້ອງເດີ. ດີສຸດເລີຍ ເຮົາເກັບໄວ້. ຄັນອ້າຍຊິປິດບໍ່ ຄັນອ້າຍຊິນອນ ສົມມຸດວ່າອ້າຍຊິຢູ່ນຳເຈົ້າ ເບິ່ງເດີ. ບໍ່ໄດ້ມີຫຍັງຕິຢູ່ນີ້? ບໍ່ໄດ້. ເບິ່ງເດີ ນີ້ພີ່ນ້ອງເອີຍ ຂໍອະນຸຍາດ. ອຸ້ຍ ໃສ່ໝອນນະ ມາ ໝອນແລ້ວ ອ່ະ ນອນລົງ ນອນໄອ້ ຫັ້ນ ໂອເຄໂຮ ຄືມັນໃຫຍ່ເດ້ ຄືນແລກເຮົານອນບໍ່ຫຼັບເຮົາ ນອນໄປນຳແລ້ວກະຊິໄດ້ຍິນສຽງລົດ ສຽງລົດແລ່ນແບບນີ້ເບິດຄືນບໍ່ຮັບ? ໂດຍ ລົດໄປໄກແລ້ວກໍໄດ້ຍິນສຽງ ໂດຍ ວົງ ວົງ ວົງໄປ ກໍລົດຄັນໃໝ່ມາອີກຈັກໜ້ອຍນີ້ ມາ ກໍນອນຢູ່ນີ້ ຈັກໜ້ອຍກໍລົດໃຫຍ່ມາອີກ ກໍນອນ ກໍຫຼິ້ນ ເຮົາຫຼິ້ນໂທລະສັບ ໂທລະສັບເຮົາຊິ ພະ ກົດຕັກໆໆ ຮັລໂຫຼ ກໍຊິປະມານນີ້ ແຕ່ວ່າອັນນີ້ມັນຮຸ່ງນຳໂຄມເບົາລີເດ້ພີ່ນ້ອງເອີຍ ລອງນອນເບິ່ງຈັກໜ້ອຍໜຶ່ງ ທີ່ນອນນ້ອງເພິ່ນເປັນແນວໃດ ບໍ່ໂຫຼດເກມ ເຮົາໂຫຼດບໍ່ໄດ້ ໄປ ບໍ່ຕ້ອງຫຼິ້ນເດີເກມ ຫຼິ້ນກໍຫຼິ້ນພໍປະມານ ຢ່າຫຼິ້ນຫຼາຍ ແມ່ວ່າຟັງເພງນຳພໍ່ ມັນມີແຕ່ຄົນແຊດມາ ຈະໃຫ້ນອນນຳຊີ້ເລີຍໄດ້ບໍ່? ໄດ້ ນອນເປັນໝູ່ຈັ່ງຊີ້ໄດ້? ໄດ້ ໂອ້ຍ ຕື່ນສວຍໄດ້ນະ ຕື່ນເຊົ້າ ເຮົາກໍຕື່ນເຊົ້າເຮົານະ 11 ໂມງ 10 ໂມງ ເຮົາໃຫ້ຕື່ນເຊົ້າເຮົານະ ຢ່າເປີດ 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 ປິດ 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 ປິດກ່ອນ ປິດ ໃຜໂທມາ? ຮະ? ເຂົາຟັງເພງ ອໍ ປິດກ່ອນ ເຂົ້າຕົວນີ້ ໄປກ່ອນ ໄປກ່ອນ ດຽວເຂົ້າຕົວນີ້ ພີ່ນ້ອງເອີຍ ມັນມີສອງຜືນເດ້ ມີສອງຜືນພຸ້ນ ໂທດວ່າທີ່ນອນເພິ່ນກໍໄດ້ ນີ້ຜົມເຮົາເລືອກອັນນີ້ ສອງຜືນ ສອງຊັ້ນພຸ້ນບໍ່ອັນນີ້? ໂອ້ໂຫຍ ອັນນີ້ຜືນ ອັນນີ້ຜືນ ອັນທະວີ ອັນນີ້ຜືນເຮົາ ເພິ່ນມີມຸ້ງ ມຸ້ງອ້າຍຊື້ມາໃຫ້ເຈົ້າບໍ່? ບໍ່ໄດ້ຊື້ເນາະ ບໍ່ ມຸ້ງຢ່າງນີ້ໃຊ້ໄດ້ ເຈົ້າໄດ້ກາງບໍ່? ບໍ່ ບໍ່ໄດ້ກາງເລີຍ ຄືວ່າໄດ້ຍາມໜາວບໍ່ຄ່ອຍມີຍຸງດອກ ແຕ່ຍາມຝົນມີເນາະ ໂດຍ ຍາມຝົນຊິຫຼາຍກວ່າ ອັດເລີຍໄດ້ປອງອັນນີ້ ອັດໄປແຫຼະ ເອົາຢ້ານເດ້ ຢ້ານຫຍັງນະ? ຢ້ານຜີ ຜີມາແຕ່ໃສ? ແນວເວົ້າ ມັນຊິມີຜີມີສາງມາແຕ່ໃສ? ເວົ້າຍາວບໍ່ຈັກອັນນີ້ ໃສ ຢູ່ໃສ? ສຽງໄມ້ກອກແກກກອກແກກ ຢູ່ໃສ? ແຖວນີ້ນະ ແມ່ນບໍ່ຍາວບໍ່ລະເຫຼືອ ເບິ່ງນີ້ ໄປ ໂອເຄ ອ້າຍເມືອປະເດີ ໂດຍ ນອນຈົບດີເດີຫາມເດີ ລັອກໄດ້ຢູ່ເຮືອນກໍຕິ? ລັອກໄດ້ຢູ່ ລັອກໄວ້ ນັ້ນແຫຼະ ກະເບິ່ງໃຫ້ໄດ້ ຢູ່ຜູ້ດຽວເຮັດໄດ້ໃດພີ່ນ້ອງເອີຍ ຈັກໜ້ອຍກໍໄດ້ໄປນອນເຮືອນໃໝ່ດອກ ສະດວກສະບາຍ ສະອາດສະອ້ານກວ່ານີ້ຢູ່ດອກ ນີ້ມັນກໍຈັກມີຫຍັງບໍ່ລຸງປຸ້ງປ້ວຍ ເພາະວ່າເພິ່ນມັນບໍ່ມີໝ່ອງເກັບເຄື່ອງນະພີ່ນ້ອງເອີຍ ຊິເກັບໄປໃສເຄື່ອງຂອງກໍໄດ້ບັງກໍ ມັນຮົກ ເຄື່ອງກໍຫຼາຍ ເສື້ອຜ້າໜ້າແພກໍຈັກຊິໄວ້ໃສໄວ້ຢາ ເອົາ ແບັດຄືຫຼຸດລົງໄວແທ້ວ່າມື້ນີ້ ຫຼຸດລົງເທົ່າໃດ? ນີ້ໆ ເປີເຊັນໜຶ່ງ ວ່າດອກ ເຫັນບໍ່ຊິມັນຫຼຸດເລີຍ ອັນໃດກໍໄດ້ 100 ໄດ 100 ມັນຫາກໍຫຼຸດ ສະບາຍດີບັດນີ້ ສະບາຍດີ ຢູ່ດີມີແຮງເດີ ອ້າຍເມືອປະເດີ ໂດຍ ຄັນວ່າບໍ່ໄດ້ໄປທາງໃດ ມື້ອື່ນອ້າຍຊິມາຫຼິ້ນນຳ ໄດ້ໃຫ້ດອກມັນນະ ມີແຕ່ ອ້າຍຊິມາເບິ່ງງານນຳຫັ້ນແຫຼະ ມາແວະຫາໃໝ່ ໂອເຄເດີຫາມເດີ ໂດຍ ໂອເຄ ເຈີກັນໃໝ່ ຕໍ່ ພີ່ນ້ອງເອີຍ ໂພດໂພ ກໍນອນ ພໍນອນຢູ່ເຮືອນນ້ອງເພິ່ນນີ້ກໍໄດ້ ມັນອຸ່ນດີ ສຽງລົດນີ້ແຫຼະ ໄປ ໂອເຄ ຢູ່ດີມີແຮງ ບ່າວລີຂໍໂຕເດີນທາງກ່ອນ ບາດທີນີ້ກໍໄດ້ ມີແຕ່ທາງພໍ່ລາວກໍໃສ່ໂຕຊ່ອງລົມຊ່ອງຫຍັງຮຽບຮ້ອຍໄປແລ້ວພີ່ນ້ອງ ມີແຕ່ຕຽມ ອັນນ່າ ກໍ່ຂຶ້ນໃຫ້ມັນແລ້ວ ແລ້ວກໍຕິດ ກໍ່ແລ້ວ ແລ້ວກໍເທພື້ນຕິດບານ ແລ້ວກໍຖືວ່າຈົບ ແລ້ວເຮົາຊິມາໄລ່ເບິ່ງເງິນເບິ່ງທອງ ຖ້າມັນເຫຼືອ ຖ້າມັນແນວໃດກໍຈັ່ງຈ້າງພໍ່ລາວຕໍ່ເນາະ ຢູ່ດີມີແຮງ ໂຊກໝານລ່ຳລວຍ ບາຍບາຍພີ່ນ້ອງ ແລ້ວຈັ່ງວ່າກັນ ໂດຍ.